ພະເຈົ້າຊື່ ສຸກສະຫວາດ ສີຫາປັນຍາ ເປັນຫົວໜ້າກົມຄຸ້ມຄອງວິທະຍາສາດ ແລະກະເປັນໃນນາມເຈົ້າໜ້າທີ່ອາວຸໂສດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳຂອງລາວເນາະ ທີ່ຈະໄດ້ເຮັດວຽກຮ່ວມກັບບັນດາປະເທດອາຊຽນນັ້ນເນາະ. ໃນຊຸດນີ້ ໃນອາທິດນີ້ໂດຍສະເພາະ ກໍແມ່ນວ່າປະເທດລາວໄດ້ເປັນເຈົ້າພາບຈັດກອງປະຊຸມເນາະ ກອງປະຊຸມລັດຖະມົນຕີດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳຂອງອາຊຽນເນາະ. ກໍກ່ອນຈະເລີ່ມກອງປະຊຸມລັດຖະມົນຕີວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳຂອງອາຊຽນນີ້ ພວກເຮົາໄດ້ມີບັນດາກອງປະຊຸມເນາະ ທີ່ປິ່ນອ້ອມ ໂດຍສະເພາະແມ່ນກອງປະຊຸມກ່ຽວກັບສະພາທີ່ປຶກສາດ້ານວິທະຍາສາດໃຫ້ກັບເຈົ້າໜ້າທີ່ອາວຸໂສຂອງອາຊຽນນີ້ເນາະ. ອັນນັ້ນໄດ້ຈັດຂຶ້ນໃນວັນທີ 22 ເນາະ ເຊິ່ງເປັນກອງປະຊຸມໜຶ່ງທີ່ຈະໄດ້ເປັນການລວບລວມເອົາບັນດາວຽກງານຕ່າງໆ ຢູ່ໃນອະນຸກຳມະການ ແລະ ກໍເປັນທາສຟອດຕ່າງໆ ຂອງບັນດາປະເທດອາຊຽນທີ່ໄດ້ເຂົ້າມາ ເພື່ອສະໜັບສະໜູນການຈັດຕັ້ງປະຕິບັດແຜນພັດທະນາຂອງອາຊຽນທາງດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ແຕ່ 2016 ຫາ 2025 ເນາະ. ອັນນັ້ນເປັນສິ່ງທີ່ປະຕິບັດຜ່ານມາເນາະ ແລະ ໃນວັນທີ 23 ນີ້ ພວກເຮົາໄດ້ມີກອງປະຊຸມກ່ຽວກັບຄະນະກຳມະການເນາະ ຄະນະກຳມະການດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳເນາະ ເຂົາເອີ້ນວ່າ ໂກສຕີ 89 ຄັ້ງທີ 89 ນີ້. ກອງປະຊຸມດັ່ງກ່າວນີ້ກໍໄດ້ຍົກເອົາບັນດາວຽກງານຕ່າງໆ ທີ່ທາງກອງປະຊຸມແບັກທີ່ຈັດຂຶ້ນໃນວັນທີ 22 ນັ້ນ ເຂົ້າມາພິຈາລະນາເນາະ ບັນຫາຕ່າງໆ ອັນໃດທີ່ສາມາດຮັບຮອງໄດ້ໃນຂັ້ນຂອງໂກສຕີ ໂກສຕີກໍຈະຮັບຮອງ ແລະ ອັນໃດທີ່ຮັບຮອງບໍ່ໄດ້ ກໍເປັນການປຶກສາຫາລື ເພື່ອຈະນຳສະເໜີໃນກອງປະຊຸມລັດຖະມົນຕີວິທະຍາສາດ, ເຕັກໂນໂລຊີຂອງອາຊຽນ ເຊິ່ງຈະຈັດຂຶ້ນໃນວັນທີ 26 ເດືອນ 6 ປີ 2026 ນີ້ເນາະ. ແລະ ວັນທີ 24 ຕໍ່ມານີ້ ພວກເຮົາກໍໄດ້ມີການຈັດກອງປະຊຸມຮ່ວມກັບເນາະ ບັນດາຄູ່ຮ່ວມພັດທະນາ ເຊິ່ງໃນນັ້ນພວກເຮົາກໍໄດ້ຈັດຮ່ວມກັບ ສປ ຈີນ, ຈັດກັບ ສ ເກົາຫຼີ ແລະ ຈັດກັບຍີ່ປຸ່ນ ເຊິ່ງທັງໝົດທັງມວນແມ່ນການຜັນຂະຫຍາຍບັນດາເນື້ອໃນຂອງແຜນປະຕິບັດງານເນາະ ແຜນປະຕິບັດງານດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ຜ່ານມາ ໄລຍະຜ່ານມາ. ພ້ອມນັ້ນກໍຊິໄດ້ສືບຕໍ່ໃນການຈັດຕັ້ງປະຕິບັດເນາະ ເຊິ່ງເອີ້ນວ່າແຜນປະຕິບັດງານດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ອັບປາສຕີ ຈາກ 2026 ເຖິງ 2035. ອັນນີ້ກໍເປັນຂີດໝາຍໜຶ່ງທີ່ສຳຄັນເນາະ ເຊິ່ງວ່າແຜນປະຕິບັດງານດັ່ງກ່າວໄດ້ຮັບຮອງໃນປີທີ່ຜ່ານມາ ແລະ ຈະໄດ້ປະກາດໃຊ້ເນາະ ໃນວັນທີ 26 ເດືອນ 6 ປີ 2026 ໃນກອງປະຊຸມລັດຖະມົນຕີວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳອາຊຽນນີ້ເນາະ. ອັນນັ້ນກໍເປັນຂີດໝາຍໜຶ່ງທີ່ສຳຄັນເນາະ ເຊິ່ງມາຮອດປັດຈຸບັນນີ້ ພວກເຮົາກໍໄດ້ສຳເລັດບາງກອງປະຊຸມທີ່ໄດ້ກ່າວມານັ້ນ ແລະ ພວກເຮົາຈະໄດ້ກະກຽມເນາະ ເພື່ອເຂົ້າສູ່ວາລະໃນການເປີດກອງປະຊຸມເນາະ ລັດຖະມົນຕີວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ໃນມື້ອື່ນນີ້ ອາດຈະເປັນວັນທີ 26 ເດືອນ 6 ຂອງປີ 2026 ນີ້ເນາະ. ອັນນີ້ກໍແມ່ນວ່າກິດຈະກຳ ແລະ ບັນດາກອງປະຊຸມທີ່ພວກເຮົາໄດ້ຈັດຕັ້ງປະຕິບັດຜ່ານມາໃນໜຶ່ງອາທິດນີ້ ແລະ ກໍຊິໄດ້ສືບຕໍ່ປະຕິບັດໃນມື້ອື່ນນີ້ ເຊິ່ງເປັນມື້ສຸດທ້າຍເນາະ. ອັນນັ້ນເປັນບັນດາກອງປະຊຸມ ບັນດາກິດຈະກຳທີ່ໄດ້ເຮັດ. ພາຍຫຼັງທີ່ພວກເຮົາໄດ້ສຳເລັດກອງປະຊຸມດັ່ງກ່າວນີ້ເນາະ ໃນນາມໜ່ວຍງານຮັບຜິດຊອບກ່ຽວກັບວຽກງານວິທະຍາສາດ, ພວກເຮົາຈະໄດ້ມີການປັບປຸງຄືນເນາະ ລະບົບແບບແຜນການບໍລິຫານຄຸ້ມຄອງເນາະ ແບບແຜນການເຊື່ອມໂຍງວຽກງານດັ່ງກ່າວເນາະ ໃຫ້ກັບຂະແໜງການ ທັງຢູ່ພາຍໃນ, ພາກພື້ນ ແລະ ສາກົນເນາະ. ນະປັດຈຸບັນນີ້ແມ່ນວ່າພວກເຮົາກະໄດ້ມີຍຸດທະສາດ ແລະ ແຜນພັດທະນາວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ແຕ່ປີ 2026 ຫາ 2040 ເຊິ່ງລັດຖະບານກໍໄດ້ຮັບຮອງ ແລະ ກໍໄດ້ປະກາດໃຊ້ເປັນທາງການໃນຕົ້ນເດືອນ 6 ທີ່ຜ່ານມານີ້ເນາະ. ອັນນີ້ກໍເປັນຂີດໝາຍອັນໜຶ່ງເນາະ ທີ່ເປັນນິຕິກຳຕົວໜຶ່ງເນາະ ທີ່ເປັນບ່ອນອີງໃນການຈັດຕັ້ງປະຕິບັດການເຄື່ອນໄຫວວຽກງານວິທະຍາສາດຂອງພວກເຮົາເນາະ ແລະ ຍຸດທະສາດດັ່ງກ່າວນີ້ກໍເປັນສອດຄ່ອງກັບຍຸດທະສາດຂອງອາຊຽນເນາະ ເປັນຕົ້ນແມ່ນວ່າແຜນປະຕິບັດງານດ້ານວິທະຍາສາດ ເຕັກໂນໂລຊີ ນະວັດຕະກຳຂອງອາຊຽນ ປີ 2026 ຫາ 2035 ເຊິ່ງກໍໄດ້ຮັບຮອງໃນປີທີ່ຜ່ານມາ ແລະ ຈະປະກາດໃຊ້ໃນກອງປະຊຸມໃນວັນທີ 26 ເດືອນ 6 ປີ 2026 ນີ້ ກອງປະຊຸມລັດຖະມົນຕີວິທະຍາສາດ ເຕັກໂນໂລຊີ ນະວັດຕະກຳຂອງອາຊຽນເນາະ. ອັນນີ້ເຫັນໄດ້ວ່າພວກເຮົາແມ່ນມີແນວທາງການພັດທະນາວຽກງານວິທະຍາສາດຄືແນວນັ້ນ ແລະ ຢູ່ໃນນີ້ ຢູ່ໃນແຜນຍຸດທະສາດຂອງເຮົານີ້ ພວກເຮົາກໍໄດ້ມີຫ້າຍຸດທະສາດຍ່ອຍເນາະ ແລ້ວກໍມີ 17 ແຜນງານ ແລະ 85 ໂຄງການ. ອັນນີ້ຈະເປັນບ່ອນອີງໃຫ້ກັບບັນດາຂະແໜງການ ເພື່ອນຳໄປຜັນຂະຫຍາຍຈັດຕັ້ງປະຕິບັດ ໂດຍສະເພາະແມ່ນການຄຸ້ມຄອງບໍລິຫານວຽກງານວິທະຍາສາດເນາະ. ອັນທີສອງກໍເວົ້າເຖິງເລື່ອງວ່າການພັດທະນາພື້ນຖານໂຄງລ່າງດ້ານວຽກງານວິທະຍາສາດ. ອັນທີສາມເວົ້າເຖິງການພັດທະນາບຸກຄະລາກອນ. ອັນທີສີ່ເວົ້າເຖິງການຄົ້ນຄວ້າພັດທະນາເພື່ອແກ້ໄຂບັນຫາຂອງສັງຄົມທີ່ເປັນວຽກງານທີ່ເປັນບຸລິມະສິດເນາະ ແລະ ອັນທີຫ້າເວົ້າເຖິງການເຊື່ອມໂຍງວຽກງານວິທະຍາສາດເຂົ້າກັບບັນດາຂະແໜງການທັງລັດ ພາກລັດ ແລະ ພາກເອກະຊົນ ທັງພາກພື້ນ ແລະ ສາກົນ ເພື່ອເຮັດແນວໃດໃຫ້ມີການຜັນຂະຫຍາຍວຽກງານດັ່ງກ່າວນີ້ສູ່ລວງເລິກເນາະ ເພື່ອໃຫ້ມັນເຖິງການຈັດຕັ້ງປະຕິບັດ ໃຫ້ມັນເຫັນເກີດດອກອອກຜົນແທ້ຈິງເນາະ ໂດຍສະເພາະທີ່ຕິດພັນກັບວຽກງານຂະແໜງການສຶກສາຂອງເຮົານີ້ ກໍເວົ້າເຖິງການພັດທະນາບຸກຄະລາກອນດ້ານວິທະຍາສາດ ເຮັດຈັ່ງໃດຈະໃຫ້ວຽກງານວິທະຍາສາດໄດ້ມີການໂຄສະນາເຜີຍແຜ່ໃຫ້ຄົນລຸ້ນໃໝ່ໄດ້ຮູ້ຈັກເຖິງຄວາມໝາຍຄວາມສຳຄັນເນາະ ໃນການນຳໃຊ້ວິທະຍາສາດ ໂດຍສະເພາະຄັນແມ່ນວ່າໃນປັດຈຸບັນເວົ້າເຖິງການນຳໃຊ້ AI ເຂົ້າໃນວຽກງານ. ອັນນີ້ມັນເປັນຂີດໝາຍສຳຄັນ ເຮັດໃຫ້ທຸກຂະແໜງການຕ້ອງໄດ້ຄຳນຶງເຖິງການນຳໃຊ້ເຕັກໂນໂລຊີເຂົ້າໃນການພັດທະນາວຽກງານຂອງຕົນເອງເນາະ. ອັນນີ້ກະເປັນຈຸດທີ່ວ່າວຽກງານວິທະຍາສາດ ໂດຍສະເພາະມັນຈະຢູ່ໃນແຕ່ລະຂົງເຂດວຽກງານເນາະ. ອັນນີ້ບໍ່ຈຳແນກວ່າຕ້ອງຢູ່ກະຊວງສຶກສາ ຕ້ອງຢູ່ກະຊວງໃດໜຶ່ງ ເພາະວ່າຍຸດທະສາດດັ່ງກ່າວແມ່ນຢູ່ກະຊວງສຶກສາທິການ ແລະ ກິລາເປັນຜູ້ຄຸ້ມຄອງ ແຕ່ວ່າການຈັດຕັ້ງປະຕິບັດແມ່ນຢູ່ບັນດາຂະແໜງການເນາະ. ດັ່ງນັ້ນຈຶ່ງຮຽກຮ້ອງມາຍັງບັນດາຂະແໜງການທີ່ຕິດພັນກັບຍຸດທະສາດດັ່ງກ່າວນີ້ ໃຫ້ນຳໄປຜັນຂະຫຍາຍ ແລະ ຈັດຕັ້ງປະຕິບັດ ແລະກະພັດທະນາໃນຂະແໜງການຂອງຕົນເອງ ເພື່ອເຮັດແນວໃດໃຫ້ເປັນວິທະຍາສາດທີ່ສາມາດຊຸກຍູ້ການພັດທະນາວຽກງານຂອງຂະແໜງການທ່ານ, ເຮັດໃຫ້ຂະແໜງການທ່ານສາມາດປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມເນາະ. ຂໍຂອບໃຈ.